ສະບາຍດີທຸກຄົນເນາະ ສະບາຍດີຕອນສວຍທຸກຄົນ. ຕອນນີ້ປະມານ 12 ໂມງປາຍ 13 ນາທີເນາະ. ນີ້ເຮົາມາສົ່ງແຂກ ແລ້ວບັດນີ້ເຮົາເຫັນເພິ່ນປະດັບປະດາເນາະ ຕາມເສັ້ນທາງທຸກຄົນ ເຂົ້າໄປໃນເມືອງ ກຳລັງແປງ ປະດັບປະດາທຸງຊາດລາວ ແລ້ວກະທຸງຊາດໄທເນາະ. ແມ່ນເປັນການຕ້ອນຮັບການເຂົ້າມາຢ້ຽມຢາມຂອງພະເຈົ້າຊີວິດໄທເນາະ ເຈົ້າຊີວິດໄທເນາະ. ເພິ່ນຈະມາວັນທີ 16 ຫາ 18 ເນາະ ຕາມເພິ່ນທີ່ເຮົາເຫັນເພິ່ນລົງຂ່າວເນາະ ລົງເພຈ. ແລ້ວບັດນີ້ຢູ່ທາງນະຄອນຫຼວງວຽງຈັນເຮົານີ້ ເພິ່ນເລີ່ມປະດັບປະດາເສັ້ນທາງຕົວເມືອງເນາະ ຕັ້ງແຕ່ເຂດສະໜາມບິນນີ້ເຂົ້າໄປຮອດໃນເມືອງພຸ້ນແຫຼະ. ອັນນີ້ເພິ່ນກໍໃສ່ທຸງຂຽວ ທຸງອັນນີ້ ທາງນອກທາງເພິ່ນໃສ່ທຸງຊາດລາວ ທຸງຊາດໄທ ທຸກຄົນ. ດຽວຖ່າຍໄປໃຫ້ທຸກຄົນໄດ້ເບິ່ງ. ເພິ່ນກຳລັງປັບປຸງ ກຳລັງປະດັບປະດາເສັ້ນທາງເຂົ້າໄປໃນເມືອງພຸ້ນແຫຼະ. ນີ້ໄຄ່ນີ້ໄປເພິ່ນໃສ່ແລ້ວລະນີ້ ໄຄ່ທາງໜ້າເຮົານີ້ນະ ໃສ່ທຸງຊາດລາວ ທຸງຊາດໄທ ຍາວເຂົ້າໄປໃນເມືອງພຸ້ນແຫຼະ. ຍິນດີຕ້ອນຮັບເນາະ ເຮົາເປັນຄົນລາວຄົນໜຶ່ງ ຍິນດີຕ້ອນຮັບເຈົ້າຊີວິດຂອງປະເທດໄທທີ່ເພິ່ນມາຢ້ຽມຢາມແຜ່ນດິນຂອງເຮົາເນາະ ແຜ່ນດິນລາວຂອງເຮົາ ແຜ່ນດິນອັນເຄົາລົບຂອງເຮົາ ຊາວລາວເຮົາທຸກທົ່ວໜ້າເນາະ ຢູ່ທຸກແຈທຸກມຸມໂລກ ເປັນສິ່ງທີ່ພາກພູມໃຈທີ່ສຸດເນາະ ທີ່ເພິ່ນມາຢ້ຽມຢາມບ້ານເຮົາ. ເຮົາຄົນລາວຄົນໜຶ່ງ ກະທຸກໆຄົນກະຍິນດີຕ້ອນຮັບເນາະ. ທາງໜ້ານີ້ເພິ່ນກໍໃສ່ເສົາທຸງໃຫຍ່ໆຄືກັນເດ້ ແຕ່ວ່າຕອນນີ້ເພິ່ນຍັງບໍ່ໃສ່ທຸງເທື່ອ ເພິ່ນຍັງໃສ່ອັນນັ້ນຢູ່. ມື້ນີ້ເພິ່ນເລີ່ມຕິດທຸງໄປເນາະ. ເຮົາຈະຖ່າຍຕົວທາງໜ້ານີ້ອອກໄປບ່ອນອັນຖະໜົນສຸພານຸວົງ ເຂດບ້ານອາກາດນີ້ທຸກຄົນ ຖ່າຍອອກໄປໃຫ້ທຸກທ່ານໄດ້ເບິ່ງ. ເພິ່ນກຳລັງເຮັດໄປຮອດເຂດບ້ານອາກາດນີ້ເນາະ ໃກ້ຈະຮອດເຂດບ້ານອຸໂມງ ມັນເລີ່ມຕິດທຸງ. ນີ້ທຸກຄົນ ທາງໜ້າເຮົານີ້ ເພິ່ນເລີ່ມຕິດທຸງໄປແລ້ວນີ້ ຄູ່ກາງທາງ ເສົາໄຟເຍືອງທາງຫັ້ນນະ. ເດ້ ນີ້ເພິ່ນເລີ່ມໃສ່ທຸງເຂົ້າໄປໃນເມືອງພຸ້ນແຫຼະ. ທຸງຊາດໄທ ທຸງຊາດລາວ ໃນວຽງຈັນ ມະຫາເຈົ້າຊີວິດຂອງໄທເນາະ ເພິ່ນຈະມາຢ້ຽມຢາມລາວເຮົາ ທີ່ນະຄອນຫຼວງວຽງຈັນ ກຸງວຽງຈັນເຮົາ ແຜ່ນດິນລາວຂອງເຮົາໝົດທຸກຄົນ ຍິນດີຕ້ອນຮັບພະເຈົ້າຢູ່ຫົວຂອງປະເທດໄທ. ຄົນລາວເຮົາທຸກທົ່ວໜ້າ ຢູ່ທຸກເຂດ ຈຸດທຸກແຈ. ດຽວເຮົາຊິແວ່ເອົາເຄື່ອງນີ້ກ່ອນ ເຮົາຝາກເຄື່ອງອະນຸສິດຢູ່ນີ້ ອະນຸສິດບ້ານອາກາດ. ຮອດແລ້ວບໍ່ເຄື່ອງເຮົາ? ນີ້ເພິ່ນກຳລັງເຮັດຮອດເນີ ປະດັບປະດາທຸງ. ໂອ້ ລົດມາຫຼາຍ. ເຄື່ອງເຮົາຍັງບໍ່ຮອດຊ້ຳທຸກຄົນເອີຍ. ນີ້ເພິ່ນໃສ່ທຸງຫາກຮອດນີ້ເນາະ ນີ້ ຮອດຂາດຮອດນີ້. ນີ້ລົດໃສ່ລົດ ເພິ່ນພັກກິນເຂົ້າຢູ່ນີ້. ເພິ່ນໃສ່ຍາວເຂົ້າໄປຮອດໃນເມືອງພຸ້ນແຫຼະ. ບາດປະເທດທີ່ແລ້ວ ເຮົາຊິຖ່າຍໃຫ້ທຸກທ່ານໄດ້ເບິ່ງອີກຄັ້ງ. ມື້ອື່ນພຸ້ນແຫຼະ ເພິ່ນຈຶ່ງແລ້ວສົມບູນເນາະ. ຕອນນີ້ເພິ່ນຍັງເລີ່ມໃສ່ອອກຈາກສະໜາມບິນມາ ແລ້ວກໍໃສ່ນີ້ຍາວເຂົ້າໄປໃນເມືອງພຸ້ນ ເປັນບັດທຸງຊາດລາວ ແລ້ວກໍທຸງຊາດໄທ. ຟ້າອາກາດນະຄອນຫຼວງວຽງຈັນມື້ນີ້ກໍຖືວ່າແຈ່ມໃສດີຢູ່ ປະມານນີ້ເນາະ. ເອົາ ລໍຮັບຊົມໃນຄລິບຖັດໄປທຸກຄົນ.